ຂໍສະແດງຄວາມຍິນດີດ້ວຍ ຕອນນີ້ນ້ອງທິດາລາວມີເພຈເປັນພາສາອັງກິດຂອງຕົນເອງ ຖືກສ້າງຢູ່ທີ່ສະຫະລັດອາເມລິກາ ລາສເວກາສ ເປັນ FC ແຟນຄລັບ ເພິ່ນສ້າງຂຶ້ນມາເພື່ອຫວັງກະຈາຍຂ່າວຂອງນ້ອງທິດາລາວໄປທົ່ວເຖິງ FC ແຟນຄລັບທີ່ເປັນຝຣັ່ງມັ່ງຄ່າ ທີ່ມີຄົນລາວຄົນໄທໄປເອົາຜົວ ໄປໄດ້ຜົວໄປແຕ່ງງານຢູ່ພຸ້ນ ເພື່ອຫວັງວ່າໂຕນີ້ຈະເປັນສື່ຊ່ອງທາງໃຫ້ຄົນເຂົ້າເຖິງຮູ້ຈັກນ້ອງທິດາລາວຫຼາຍຂຶ້ນກວ່າເກົ່າ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັບຂ້ອຍ. ໃນຄລິບນີ້ເປັນເລື່ອງລາວດີໆ ເບິ່ງແລ້ວກໍມີຮອຍຍິ້ມ ໄດ້ອ່ານແລ້ວກໍມີຄວາມຮູ້ສຶກດີອົກດີໃຈ. ພໍ່ພູ ສີວິໄລ ກໍໄດ້ອອກມາໂພສເຄື່ອນໄຫວ ຂອບບຸນຂອບຄຸນວ່າພີ່ສາວທ່ານນີ້ ແຕ່ບໍ່ໄດ້ລະບຸວ່າເປັນພີ່ສາວຢູ່ໃສ ມາຈາກໃສ ວ່າຊັ້ນເດ້. ດຽວເຈບໍ່ລາວຈະໄປອ່ານສູ່ຟັງເດີເນາະ. ເມື່ອ 3 ຊົ່ວໂມງທີ່ຜ່ານມານີ້ ພໍ່ພູ ສີວິໄລ ໄດ້ມາໂພສເຄື່ອນໄຫວວ່າ ຂອບຄຸນເນາະ ພາສາບ້ານເຮົາກໍວ່າຂອບໃຈເອື້ອຍຮັກ ທີ່ທຳເພຈພາສາອັງກິດ ເພື່ອໃຫ້ທິດາລາວໄດ້ເຂົ້າເຖິງຄົນທັງໂລກຄັບ ວ່າຊັ້ນເດ້. ແລ້ວບັດນີ້ກໍກົດເຂົ້າໄປໃນຊື່ຂອງເພຈນີ້ທຸກຄົນເອີຍ ກົດເຂົ້າໄປຊື່ເພຈນີ້ໄປ. ນີ້ນະ ເພຈນີ້ນະ ເນາະ. ຢູ່ໃນເພຈນີ້ເພິ່ນກໍຈະໃສ່ຮູບຂອງພໍ່ພູ ສີວິໄລເນາະ ແລ້ວກະພາບພື້ນຫຼັງກໍຈະເປັນຮູບນ້ອງທິດາລາວ. ຢູ່ນັ້ນກໍມີພໍ່ພູ ສີວິໄລ ມີໄອ ມີປາກເນາະ ເນຍ ແລ້ວກໍຂຽນເປັນພາສາອັງກິດ. ປັດຈຸບັນນີ້ເພຈນີ້ນີ້ນະ ມີຜູ້ຕິດຕາມຢູ່ 13 ຄົນແລ້ວທຸກຄົນ. ສ້າງມາຕັ້ງແຕ່ວັນທີ 17 18 ຂອງເດືອນທັນວານີ້ແຫຼະ ເປັນພາສາອັງກິດທີ່ມີຊື່ວ່າ ທິດາລາວ ສີວິໄລ Family Update ເນາະ ແລ້ວກໍມາຂຽນອະທິບາຍຢູ່ນີ້ວ່າ ທິດາລາວ ອາຍຸ 11 ປີ ຈາກປະເທດລາວ ເປັນລູກສາວຂອງພໍ່ພູ ແລະ ແມ່ເພິ້ງ. ປັດຈຸບັນນີ້ອາໄສຢູ່ມະຫາສາລະຄາມ ປະເທດໄທ. ນີ້ເປັນພາສາອັງກິດ ຂ້ອຍອ່ານບໍ່ເປັນເລີຍ ແຕ່ວ່າຂ້ອຍແປເປັນຢູ່ເດີ. ຄືຂ້ອຍອ່ານພາສາອັງກິດບໍ່ເປັນ ແຕ່ວ່າຂ້ອຍພໍແປເປັນຢູ່ໄດ໋ທຸກຄົນເນາະ. ແລ້ວກໍມີເລື່ອງລາວຂໍ້ມູນຂ່າວສານກ່ຽວກັບທິດາລາວເຕັມໄປນີ້. ແລ້ວຂ້ອຍກໍຄິດວ່າ ທີແລກຂ້ອຍກໍຄິດວ່າເປັນຄົນໄທ ຢູ່ທາງປະເທດໄທຊັ້ນດອກ ເປັນຜູ້ສ້າງເພຈນີ້ໃຫ້. ໂອ້ ແຕ່ບັດເຂົ້າມາເບິ່ງແລ້ວເນຍ ເຂົ້າມາເບິ່ງຂໍ້ມູນຢູ່ທາງດ້ານໃນນີ້ ເພຈນີ້ຖືກສ້າງຢູ່ທີ່ລາສເວກາສ United States. ປ້າ ທ່ານຜູ້ຊົມ ໂທ້ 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 ຢູ່ທີ່ສະຫະລັດອາເມລິກາ ສ້າງຂຶ້ນໃນວັນທີ 17. ອັນນີ້ມັນເປັນເລື່ອງລາວດີໆເດ້ທ່ານຜູ້ຊົມ. ມີຄົນລາວ ມີຄົນໄທໄປຢູ່ປະເທດອາເມລິກາ ບໍ່ແມ່ນນ້ອຍໆ ແຕ່ງງານກັບຜົວຝຣັ່ງແລ້ວໄປຢູ່ອາເມລິການະ. ຜົວຝຣັ່ງ ຜົວອາເມລິກາ ແລ້ວໄປຢູ່ອາເມລິກາ. ແລ້ວບັດນີ້ ຄັນວ່າຈະກົດ ພຽງແຕ່ກົດແຊນະ ຂໍ້ມູນຂ່າວສານເປັນພາສາລາວ ເປັນພາສາໄທໄປ ທັງຜົວເພິ່ນກໍບໍ່ເຂົ້າໃຈ ທັງໝູ່ເພື່ອນຍາດຕິພີ່ນ້ອງຝັ່ງຜົວກໍບໍ່ເຂົ້າໃຈ. ແຕ່ຖ້າເອື້ອຍຄົນນີ້ນະ ຄຸນແມ່ທ່ານນີ້ ອັບເດດການເຄື່ອນໄຫວຂອງທິດາລາວວ່າເປັນສິນລະປິນໂດ່ງດັງ ເປັນຄົນລາວໄປໂດ່ງດັງຢູ່ຝັ່ງໄທ ເປັນພາສາອັງກິດ. ບັດນີ້ຝຣັ່ງມັ່ງຄ່າກໍຊິເຂົ້າໃຈເດ້ ບັດນີ້ເຂົ້າໃຈຕິດຕາມກັນ. ບັດນີ້ຈາກປົກກະຕິຈະໄດ້ມາໄລນຳແຕ່ຄົນລາວຄົນໄທທີ່ຢູ່ຕ່າງແດນ ຕໍ່ນີ້ໄປກໍຈະໄດ້ມາລົງ ໄດ້ມາໄລ ໄດ້ຮັບຄວາມຊ່ວຍເຫຼືອ ອຸປະຖຳຄ້ຳຊູກັບຝຣັ່ງມັ່ງຄ່າໄປໄດ້ບັດນີ້ ທ່ານຜູ້ຊົມເອີຍ. ເພາະຄົນອາຍຸພຽງແຕ່ 11 ປີ ສາມາດສ້າງກະແສຮືຮາທົ່ວສອງຟາກຝັ່ງແມ່ນ້ຳຂອງໄດ້. ອັນນີ້ມັນຄືມະຫັດສະຈັນ. ຄົນລາວຄົນໄທກໍບອກວ່າມະຫັດສະຈັນ, ຝຣັ່ງມັ່ງຄ່າກໍຍິ່ງຈະວ່າມະຫັດສະຈັນໄປກວ່ານັ້ນແຫຼະ ທ່ານຜູ້ຊົມ FC ແຟນຄລັບ. ແລະ ລາວສ້າງມາຕັ້ງແຕ່ວັນທີ 17 ລາວກໍເຄື່ອນໄຫວມາໂດຍຕະຫຼອດທຸກຄົນ. ມີບາງອັນລາວກໍກົດແຊເພຈຫຼັກຂອງພໍ່ພູ ສີວິໄລ, ມີບາງອັນລາວກໍເອົາຮູບມາໃສ່ ແລ້ວກໍຂຽນເປັນພາສາອັງກິດ ເຫັນບໍ່ລະ? ຕອນທີ່ດາລາວໄປສະແດງຢູ່ທີ່ບ້ານເກີດເນາະ ເຊໂນ ລາວກໍແຊຄລິບມາ ແຊຂອງພໍ່ພູ ແລ້ວກໍເອົາມາຂຽນເປັນພາສາອັງກິດໃສ່ ເຫັນບໍ່ລະ? ເພາະສະນັ້ນແລ້ວ ຄົນທົ່ວໂລກທີ່ຮູ້ພາສາອັງກິດກໍຈະໄດ້ເຂົ້າເຖິງ ແລະ ຮູ້ຈັກນ້ອງທິດາລາວ. ທີ່ຜ່ານມາຄັນເຮົາແຊັດພາສາໄທພາສາລາວໄປ ຝຣັ່ງກໍບໍ່ຮູ້ I don't know, I don't know ບໍ່ເຂົ້າໃຈເດ້ don't understand, I don't understand ນັ້ນເນຍ ບໍ່ເຂົ້າໃຈ ແລ້ວກໍຊິປັດຜ່ານ ປັດຜ່ານ. ບັດນີ້ມີຂໍ້ມູນຂ່າວສານເປັນພາສາອັງກິດ ອະທິບາຍທາງເທິງ ຫ້ວຍ ຝຣັ່ງ ຈາກລຳຄານມື້ລະເລັກມື້ລະໜ້ອຍ ປັດຖິ້ມ ປັດຖິ້ມ ສອງສາມມື້ກໍເລີ່ມເບິ່ງແລ້ວ ເບິ່ງແລ້ວໄດ້ມັນ ເອົ້າ ສັງເກດເບິ່ງຊ້ຳ ເປັນຫຍັງຄືເດ້ງມາຕະຫຼອດ ຄືເຈບໍ່ລາວຄືກັນ. ທຳອິດຍ້ອນວ່າບໍ່ມັກນະ ປັດຖິ້ມປະມານສາມມື້ແຫຼະ ມື້ທີສີ່ກໍເດ້ງຂຶ້ນມາຕື່ມ. ເຂົ້າໄປເບິ່ງຊັ້ນລະຕົວະ ຕິດໃຈທ້າວທຸກມື້ນີ້. ໂອ້ຍ ທຸກຄົນ ນີ້ນະ ທິດາລາວວ່າຊັ້ນເດ ຢືນຢູ່ບົນເວທີເນາະ ລາວໄປຮ້ອງເພງ ຢືນຢູ່ບົນເວທີ ຢູ່ທີ່ເຊໂນ ສະຫວັນນະເຂດ. ໂອ້ໂຫ ທ່ານຜູ້ຊົມ ເນຍ ເບິ່ງແໝ ໂອ້ ລາວເຄື່ອນໄຫວມາຫຼາຍແລ້ວເດ້ ເຄື່ອນໄຫວມາຫຼາຍມື້ແລ້ວເນຍ ເນາະ ເອົາຮູບ ເອົາການເຄື່ອນໄຫວຕ່າງໆຂອງພໍ່ພູ ສີວິໄລ ທີ່ໄປເຄື່ອນໄຫວ ຄືອັບເດດທຸກວິນາທີຄືກັນ. ເຈບໍ່ລາວວ່າເຈບໍ່ລາວອັບເດດໄວແລ້ວ ມາເຈີຜູ້ນີ້ລາວຍັງອັບເດດລະອຽດຍິບ. ສິ່ງທີ່ລາວເຮັດມານີ້ ມັນບໍ່ແມ່ນວ່າບໍ່ດີເດ້ ມັນດີ. ເຮົາຕ້ອງຂອບບຸນຂອບຄຸນ ຄືດີ ຄືຊ່ວຍກັນຜູ້ລະເລັກລະນ້ອຍແໝ. ທັງສື່ຢູ່ທັງຝັ່ງໄທຝັ່ງລາວກໍພາກັນເຮັດກະທຶກຄຶກໂຄມແລ້ວ ຢູ່ທາງເມກາກໍພາກັນສ້າງເພຈນີ້ຂຶ້ນມາ ເພື່ອເຮັດຈັ່ງໃດໃຫ້ພາກັນກະຈາຍຂ່າວຂອງທິດາລາວໃຫ້ອອກໄປທຸກຊົນຊັ້ນ ທຸກກຸ່ມຄົນ ທຸກປະເທດ. ຄັນຊິເວົ້າໄປນະ ພາສາອັງກິດມັນກໍເປັນພາສາກາງແລ້ວເດ້. ຄັນຊິມາເອົາແຕ່ພາສາໄທພາສາລາວນີ້ ມັນກໍຈະມີແຕ່ສອງປະເທດນີ້ແຫຼະ ສ່ວນໃຫຍ່ຈະເຂົ້າໃຈແມ່ນບໍ່ລະ? ນຳມາເຈີພາສາອັງກິດໄປ ເອົາເບິ່ງດູບັດນີ້ ຊິມີບໍ່ ພວກຜິວດອກ ພວກຜິວດຳ ຊິມາກົດໄລ້ກົດແຊ ເອົາເພງຂອງທິດາລາວໄປຣີແອັກຊັນ ຄືກັນກັບເອື້ອຍອຸ້ງອິງຫຼືບໍ່? ຊິຄືກັນກັບເອື້ອຍອາອາຍຫຼືບໍ່? ເພາະສອງຄົນນີ້ນະ ມີຄົນບໍ່ຕ່ຳກວ່າ 20 ປະເທດ ໄດ້ 20 ປະເທດ ເອົາເພງເຂົາເຈົ້າໄປຣີວິວລະໃດ໋ ໄປຣີແອັກຊັນລະໃດ໋ ທ່ານຜູ້ຊົມເອີຍ. ອັນນີ້ຄືເປັນມື້ໜຶ່ງທີ່ມີຄວາມສຸກແທນນ້ອງທິດາລາວກໍແລ້ວກັນ ທ່ານຜູ້ຊົມ FC ແຟນຄລັບເອີຍ. ເອົາ ກໍສະແດງຄວາມດີອົກດີໃຈກັບພໍ່ພູ ກັບນ້ອງທິດາລາວ ກັບຄອບຄົວສີວິໄລກໍແລ້ວກັນ. ບໍ່ວ່າຈະຢູ່ໃກ້ຢູ່ໄກ ກໍມີແຕ່ຜູ້ຮັກຜູ້ແພງ ຜູ້ທີ່ຢູ່ໄກ ເພິ່ນບໍ່ໄດ້ມາຈັບມືຖືແຂນ ເພິ່ນກໍສ້າງແນວດີໆໃຫ້ ສ້າງແນວດີໆ ເພື່ອຜັກດັນໃຫ້ນ້ອງທິດາລາວໄປເຖິງຝັ່ງເຖິງຝັນ ໃຫ້ມີ FC ຢູ່ທາງເມກາໄດ້ເຂົ້າເຖິງນ້ອງທິດາລາວຫຼາຍຂຶ້ນກວ່າເກົ່າ. ຄລິບນີ້ເຈບໍ່ລາວກໍເອົາມາເວົ້າພຽງແຕ່ສ່ຳນີ້ກໍແລ້ວກັນ. ໃຜເບິ່ງຄລິບນີ້ແລ້ວຮູ້ສຶກດີໃຈກັບນ້ອງທິດາລາວ ກໍກົດໄລ້ກົດແຊມາຫຼາຍໆ. ໃຜມີຄຳຄິດຄຳເຫັນແນວໃດກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ໃຜຍັງບໍ່ທັນກົດຕິດຕາມ ຮີບໄປກົດຕິດຕາມເອົາໄວ້ເດີ. ດຽວເຈບໍ່ລາວກໍຊິໄປກົດຕິດຕາມໃຫ້ເຂົາເຈົ້າກ່ອນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.